ສະບາຍດີພີ່ນ້ອງປ້ອງປາຍເນາະ ອັນນີ້ມື້ນີ້ຈະມາງານດອງເຂດນອກເນາະ ອັນນັ້ນຈະເປັນເຈົ້າສາວພີ່ນ້ອງເນາະ ຜູ້ເຫັນບໍ່ພີ່ນ້ອງ ນີ້ຄືບັນຍາກາດງານດອງພີ່ນ້ອງເນາະ ເຮົາຈະມາເບິ່ງເຈົ້າສາວເຈົ້າບ່າວພີ່ນ້ອງເນາະ ໄປນັ່ງໃກ້ໆເນາະພີ່ນ້ອງເນາະ ບ້ານງານດອງຂອງຊົນເຜົ່າບຣູເຮົາແບບບ້ານໆເນາະພີ່ນ້ອງເນາະ ນີ້ຄືບັນຍາກາດຂອງງານດອງ ໄປພີ່ນ້ອງ ຈະໄດ້ເບິ່ງເລີຍເນາະ ບັນຍາກາດ ນີ້ເຈົ້າສາວເຈົ້າບ່າວພີ່ນ້ອງ FC ເດີ ນີ້ພີ່ນ້ອງເນາະ ຄືເຈົ້າສາວ ເອົາພີ່ນ້ອງເນາະ ຄືບັນຍາກາດເຈົ້າສາວເຈົ້າບ່າວເນາະພີ່ນ້ອງ ໃຫ້ຖ່າຍຮູບ ພິທີງານແຕ່ງທາງສາສະໜາຄຣິດເນາະ ແຕ່ວ່າເປັນຊົນເຜົ່າບຣູພີ່ນ້ອງເນາະ ເຮົາຈະໄດ້ເຫັນຄືບັນຍາກາດ ຄະນະຄຣິດ ງານຕ້ອງເລີ່ມພີ່ນ້ອງ ຈະມີການຮ້ອງເພງອວຍພອນ ນີ້ຄືແຂກຜູ້ທີ່ມາຮ່ວມງານດອງພີ່ນ້ອງ ນີ້ຄືບັນຍາກາດຂອງງານດອງພີ່ນ້ອງ ຄຶກຄັກຫຼາຍເລີຍພີ່ນ້ອງ ບໍ່ຕ້ອງອາຍເນາະ ເຮົາມາຮ້ອງເພງ ຮ້ອງເພງອວຍພອນເຈົ້າບ່າວພີ່ນ້ອງ ນອນໃນຫ້າງຢານຳມາລິອາ ໂດຍພະເວ ນ ບ່າວເຈົ້າສາວນະພີ່ນ້ອງ ພວກໂຫລາຈານກໍໄດ້ມາເຫັນ ທາງຝ່າຍເຈົ້າສາວເຈົ້າບ່າວ ທາງຝ່າຍ ພະເຢຊູໄດ້ລົງມາ ເພື່ອປວງປະຊາ ພີ່ນ້ອງ ຄືບັນຍາກາດງານດອງຊົນເຜົ່າບຣູເຮົາເດີພີ່ນ້ອງເດີ ທີ່ຊົນນະບົດນະພີ່ນ້ອງເນາະ ຕໍ່ໄປເຂົາຈະເຂົ້າພິທີເນາະ ບັນຍາກາດຕອນເຂົາເຮັດຊິເຂົ້າສູ່ພິທີເນາະພີ່ນ້ອງເນາະ ພິທີງານດອງ ງານດອງນີ້ບໍ່ແມ່ນສາສະໜາຜີນະພີ່ນ້ອງ FC ເນາະ ແຕ່ທາງສາສະໜາຄຣິດ ຄຣິສຕຽນເນາະ ເຂົາເຈົ້າຈະປະກອບພິທີຢູ່ເຂດຊົນນະບົດ ສປປ ລາວ ເປັນຊົນເຜົ່າບຣູເນາະພີ່ນ້ອງເນາະ ເຫັນບໍ່ ນີ້ຄືບັນຍາກາດຂອງຄົນມາຮ່ວມງານ ເຂົາເອົາຜ້າວັດນະພີ່ນ້ອງ ປະມານນັ້ນແຫຼະ ເຫັນບໍ່ ບັນຍາກາດເນາະ ຊີວິດຄູ່ເນາະ ຜ່ານມາເຮົາເຮັດບໍ່ ກ່ຽວກັບມຸງຄຸນສົມລົດບໍ່ຕ່າງໆ ແຕ່ຂ້າພະເຈົ້າກໍນັ່ງ ຂໍພະເຈົ້າໃຫ້ສະຕິປັນຍາແດ່ນະ ກໍເລີຍວ່າ ເອ ອອກມາແບບນີ້ ຢ່າງນ້ອຍເປັນສັນຍະລັກ ພີ່ນ້ອງມາມື້ນີ້ ທັງສອງກໍໄດ້ໃບນີ້ ແຕ່ເຈົ້າຫ້ອຍຝາບອກວ່າ ພະເຈົ້າເປັນພະຍານຄວາມຮັກຂອງເຂົາ ແລ້ວກໍທາງພໍ່ແມ່ ຝ່າຍຊາຍຝ່າຍຍິງ ວັນນີ້ພະຄຳຂອງພະເຈົ້າ ພວກເຮົາເຂົ້າໃຈວ່າພະເຈົ້າໄດ້ເລືອກວັນນີ້ໃຫ້ເຂົາ ບໍ່ແມ່ນເຮົາໄດ້ເລືອກ ຊີວິດ ແລະ ຕໍ່ໜ້າພໍ່ແມ່ທັງສອງຝ່າຍ ວ່າຊີວິດຂອງເຂົານີ້ຕ້ອງຂອບຄຸນຢ່າງໜຶ່ງທີ່ ສິ່ງໃດທີ່ເຮົາຈະໃຫ້ກັບຜູ້ໃດຜູ້ໜຶ່ງນີ້ນະ ມື້ໜຶ່ງຈະໝົດໄປ ມື້ໜຶ່ງຈະເຂົ້າມ້ຽງໄປ ມື້ໜຶ່ງຈະເສື່ອມສູນໄປ ແຕ່ວັນນີ້ພໍ່ແມ່ໄດ້ໃຫ້ສິ່ງທີ່ຈະບໍ່ຈາກເຂົາໄປຈັກເທື່ອ ນັ້ນຄືຄວາມຮັກຂອງພະເຈົ້າ. ສຳລັບມາມື້ນີ້ເຮົາມາສະເຫຼີມສະຫຼອງສິ່ງທີ່ໝັ້ນຄົງນິລັນທີ່ສຸດຂອງມະນຸດ ກໍຄືເມື່ອມະນຸດຮູ້ຈັກວ່າມະນຸດມາຈາກໃສ ພະເຈົ້າຊົງສ້າງ ແລະ ພະອົງກໍຊົງກຳນົດ. ສະນັ້ນເມື່ອເຮົາຮູ້ວ່າມີພະເຈົ້າ ເຮົາຈະຢູ່ທີ່ໃດ ເຮົາຈະຢູ່ຄົນດຽວ ເຮົາກໍຍັງມີຄວາມສຸກໃນໃຈ ເພາະວ່າເຮົາມີພະເຈົ້າ. ສະນັ້ນວັນນີ້ເປັນວັນທີ່ປ່ຽນຊີວິດຄູ່ນີ້ໃຫ້ເຂົ້າໃຈວ່າ ພວກທ່ານກຳລັງໃຫ້ຄຳສັນຍາ ແລະ ໃຫ້ກຽດພະເຈົ້າ ວ່າຊີວິດຂອງພວກທ່ານຈະດຳເນີນໄປໃຕ້ການດູແລ ການປົກປ້ອງ. ຊີວິດຄູ່ສຳເລັດໄດ້ ຖ້າປາສະຈາກພວກເຮົາ ປາສະຈາກພໍ່ແມ່ທັງສອງຝ່າຍ ເຂົາທັງສອງຈະຕ້ອງຮຽນຮູ້ຫຼາຍຢ່າງ ແຕ່ສິ່ງສຳຄັນຄື ເຂົາຈະຕ້ອງໄດ້ຮັບການໃຫ້ອະໄພໂທດເມື່ອເຂົາທຳຜິດ. ພວກເຮົາທັງຫຼາຍ ພະຄຳພີບອກວ່າມະນຸດທຸກຄົນເປັນຄົນບາບ ແລະ ຂາດຈາກພະລັດສະໝີຂອງພະເຈົ້າ ແລະ ຂາດຈາກຄວາມເຂົ້າໃຈພະເຈົ້າ ຂາດຈາກຄວາມຮັກຂອງພະເຈົ້າເນາະ. ເພາະສະນັ້ນ ເມື່ອເຮົາທຳບາບ ຄວາມບາບຈະຕິດຕົວເຮົາຕະຫຼອດໄປ ແລ້ວເຮົາບໍ່ຮູ້ຈະເລີ່ມຈັ່ງໃດ ຈົນກວ່າພະເຈົ້າຮັກເຮົາ ປະທານໃຫ້ອະໄພກັນ. ສະນັ້ນຊີວິດຄູ່ມາມື້ນີ້ ພວກເຮົາກໍຈະເຕືອນເຂົາທັງສອງວ່າເຂົາຈະຢູ່ດຳລົງນຳກັນໄດ້ຍາວນານ. ເຂົາຕ້ອງຈຳສະເໝີວ່າພະເຈົ້າໄດ້ອະໄພໃຫ້ເຂົາໃນສິ່ງທີ່ເຂົາໄດ້ເຮັດຜ່ານມາ ຜິດພາດ ແລະ ເຂົາເລີ່ມໃໝ່ ແລະ ວັນນີ້ຖ້າເຂົາທັງສອງຫາກມີເລື່ອງຕໍ່ກັນ ການເລີ່ມຕົ້ນຄືການໃຫ້ອະໄພ. ເຮົາມາມື້ນີ້ມາສະຫຼອງນຳກັນ ບອກວ່າ ເມື່ອເຮົາໄດ້ຮັບການໃຫ້ອະໄພແລ້ວ ແນ່ນອນເຮົາກໍຕ້ອງຢາກຈະຂອບພະຄຸນ. ຜູ້ຢາກໃຫ້ກໍບອກວ່າ ເອີ ມື້ໜ້າຝັນເຮົາກໍຊິໄດ້ອີກ ແມ່ນຫຼືບໍ່ແມ່ນ? ເຮົາຕ້ອງຮູ້ຂອບໃຈ ເມື່ອໄດ້ປັບ ໂອ້ ຂອບໃຈ. ມັນຈະເປັນສິ່ງເລັກນ້ອຍ ຫຼືສິ່ງໃຫຍ່ ຫຼືສິ່ງໃດກໍຕາມ ເມື່ອເຮົາໄດ້ຮັບ ເຮົາມັກຈະຂອບໃຈ. ແຕ່ວັນນີ້ພວກເຮົາໃຊ້ຄຳວ່າຂອບພະຄຸນ ຢາກຈະໃຫ້ ຄວາມຮັກມະນຸດມີຂີດຈຳກັດ ອາດຈະມີຄວາມລົ້ມເຫຼວ, ແຕ່ເມື່ອເຮົາມາສະຫຼອງວັນນີ້ ເຮົາເຫັນຄວາມຮັກຂອງພະເຈົ້າຈະຜູກມັດເຮົາໄວ້ຕະຫຼອດ. ບໍ່ວ່າເຮົາຈະເປັນຫຍັງ ເຮົາເຂົ້າໃຈວ່າເຮົາເປັນຂອງພະອົງ ເປັນຂອງພະອົງ. ເພາະສະນັ້ນເຮົາມາວັນນີ້ມາຂອບພະຄຸນພະເຈົ້າ ເພາະວ່າຫຍັງ? 4 ໂມງເຄິ່ງ ເພາະວ່າຊິບໍ່ຮອດບ້ານໂພນຢູ່ສັງໄພ ແຕ່ໃນທີ່ສຸດ ຖ້າເຮົາມີໂອກາດໜຶ່ງທີ່ຈະຢຸດແລະຖາມບອກວ່າ ເຮົາກຳລັງໄປໃສຢູ່? ຊີວິດເຮົາເປັນແບບໃດ? ແລະຈະມີຄົນຈະບອກເຮົາວ່າ ຊີວິດເຈົ້າມີຄຸນຄ່າ. ໃຜຈະວ່າຈັ່ງໃດກໍເຈົ້າຕາມ ແຕ່ຊີວິດເຈົ້າມີຄຸນຄ່າ ຖ້າເຈົ້າຮູ້ຈັກກັບ ເປັນສັນຕິສຸກອັນໜຶ່ງທີ່ຢາກຈະໃຫ້ຄົນອື່ນມາສະຫຼອງຊື່ນຊົມຍິນດີກັບພວກເຮົາ ໂດຍທີ່ໃຫ້ພະເຈົ້າໄດ້ຮັບກຽດ ແລະ ພະເຈົ້າເທົ່ານັ້ນທີ່ຈະເປັນຜູ້ປົກປ້ອງເຮົາ, ບໍ່ວ່າເຮົາຈະຢູ່ຄົນດຽວ, ພະອົງຈະຢູ່ກັບເຮົາເນາະ. ສະນັ້ນ ໂດຍທາງຄວາມເຊື່ອ ວັນນີ້ເຮົາຈຶ່ງຂອບພະຄຸນ. ການຂອບພະຄຸນພະເຈົ້າເປັນການເພີ່ມຄວາມເຊື່ອເຮົາຫຼາຍຂຶ້ນ. ບາງຄົນນອນແລ້ວກໍໄປ, ບາງຄົນໄປແລ້ວກໍໄປເລີຍ. ຈະປະທຸກຢ່າງໄວ້ໃນນີ້ ແລ້ວກໍໄປໃນຈຸດດຽວກັນ. ເຮົາຈຶ່ງໝັ້ນໃຈເຊື່ອວ່າ ພະເຈົ້າບອກວ່າພະອົງໄປກັບເຮົາ. ເມື່ອມີດຳຕ້ອງມີຂາວ, ມີບາບຕ້ອງມີບຸນ, ມີດີມີຊົ່ວ. ຖ້າມີການຕາຍແນ່ນອນ ພວກເຮົາຮູ້ວ່າມີຊີວິດນິລັນຕໍ່ໄປ. ສະນັ້ນພວກເຮົາຈຶ່ງເຊື່ອພະເຈົ້າຕໍ່. ພວກເຮົາຈຶ່ງເຫັນໄດ້ວ່າຄູພະພອນໃນວັນນີ້ ເຂົາຈະສູ້ຕໍ່ໄປໄດ້ ເພາະວ່າວັນນີ້ເຂົາຖືກເຕືອນບອກວ່າ ການຂອບຄຸນພະເຈົ້ານີ້ເປັນການທີ່ເຂົາຈະມອງທີ່ພະເຈົ້າຫຼາຍກວ່າ. ບໍ່ວ່າມີຫຍັງຈະເກີດຂຶ້ນ, ພວກທ່ານທັງສອງຈະຕ້ອງມອງທີ່ພະເຈົ້າ, ຕິດຕາມພະເຈົ້າ. ໃນວັນໜຶ່ງພະອົງເຮັດໃຫ້ເຮົາໃນສິ່ງທີ່ເຮົາບໍ່ຄວນຈະໄດ້ຮັບ, ແຕ່ພະອົງໃຫ້ເຮົາໄດ້ຮັບໄດ້ເນາະ, ຮັບໄດ້. ບັນຍາກາດຂອງ ການຂອບຄຸນພະເຈົ້າ, ພວກເຮົາຈຶ່ງເຫັນໄດ້ວ່າເຮົາແນມ ຄັນເຈົ້າເຮັດນຳຂ້ອຍນີ້ຈະບາບສອງເທົ່າ. ເພາະວ່າຫຍັງ? ຄົນພິການ. ລາວກໍເລີ່ມຄິດນະ. ວັນນີ້ພວກທ່ານທຳຖືກແລ້ວ. ພວກທ່ານໄດ້ໃຫ້ກຽດກັບພະຜູ້ສ້າງພະເຈົ້າ ແລະ ມອບລູກໃຫ້ໄວ້ກັບພະເຈົ້າ. ໝູ່ມາຢືນຢູ່ໜ້າບ້ານ, ເຮີ້ຍ ໂຕນເຮືອນເລີຍ, ບໍ່ຕ້ອງແລ່ນດອກ, ໂຕນເລີຍ, ໄປເລີຍ. ແມ່ບອກວ່າ ຢ່ານະ, ຢ່ານະ, ພໍ່ວ່າ ຢ່ານະ, ເຊີຍ. ແຕ່ບໍ່ເປັນຫຍັງ, ເມື່ອເຮົາມອບໃຫ້ກັບພະເຈົ້າແລ້ວ, ພະເຈົ້າຈະຄຸນພະເຈົ້າແລ້ວ, ເຮັດໃຫ້ຈິດໃຈເຮົາໝັ້ນໃຈວ່າ ພະເຈົ້າມີແຜນການທີ່ດີກວ່າເຮົາທີ່ເຮົາວາງໄວ້ອີກ. ເຮົາອາດຈະຄິດ, ແຕ່ວ່າເມື່ອເຮົາມາຂອບຄຸນພະເຈົ້າ, ຈິນຕະນາການຂອງພະເຈົ້າຊິໄຂໃຫ້ກັບເຮົາ. ແລ້ວກໍເອົາມືເບື້ອງຂວາຄ້ຳໄປທີ່ໜ້າອົກເບື້ອງ ງານ ຫຼັງຈາກທີ່ງານແລ້ວພີ່ນ້ອງເນາະ, ນີ້ຄືອາຫານການກິນທີ່ເຮົາກິນພີ່ນ້ອງ. ດອງເຂດນອກກໍຊິປະມານນີ້ແຫຼະ. ແມ່ນບໍ່? ກິນຫຍັງເອີຍອາຈານ? ໂຄກ ເປັບຊີ. ໂອ້ຍ ບໍ່ແມ່ນ, ນ້ຳແຟນຕາ ໂຄກໂຄລາ. ເດີ ເດີ ພີ່ນ້ອງເດີ. ເອົາ ພີ່ນ້ອງ ຄລິບນີ້ກໍຈົບສ່ຳນີ້. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈໃນການເຮັດຄລິບຕອນຕໍ່ໄປ. ຝາກພີ່ນ້ອງ FC ທັງຝັ່ງໄທ ແລະ ຝັ່ງລາວເນາະ. ງານກໍຄືງານພິທີແບບສາສະໜາຄຣິດ ບໍ່ແມ່ນສາສະໜາຜີເນາະ ພີ່ນ້ອງເນາະ. ຂອບຄຸນ.